ນີ້ຜ່ານຢູ່ ໄດ້ຢູ່. ເຈົ້າຈະມາເຫັນເປັນຈັ່ງໃດ? ໃສ? ເອົ້າ ລາວປູຢູ່ນີ້. ອໍ ມື້ເຈົ້າໄປວຽກນະ. ເອີ ມື້ເຈົ້າໄປວຽກນັ້ນນະ. ງາມຢູ່ ໃຊ້ໄດ້ຢູ່ ແບບນັ້ນແຫຼະ ແບບນັ້ນແຫຼະ ປູກໍໄດ້. ແບບດ່ວນເດີ ຖາມລູກເຈົ້ານີ້ ເປັນຈັ່ງໃດ ໃຜເປັນຫຍັງມື້ນັ້ນ? ແມ່ສາວບໍ່ສຳບາຍເດ້. ໂອ້ ສາວບໍ່ສະບາຍ. ເມຍບ່າວໄລຫັ້ນແຫຼະ ນ້ອງເມຍບ່າວໄລ. ໂອ້ ເມຍບ່າວໄລ. ເມຍບ່າວໄລເປັນນ້ອງເຈົ້າ? ເມຍບ່າວໄລນີ້ເປັນນ້ອງຂອງແມ່ນີ້ ເປັນແມ່ເມຍແມ່. ເອີ ແມ່ເມຍຂອງບ່າວໄລນະເປັນນ້ອງເຈົ້າ. ເອີ ແມ່ ເປັນນ້ອງຂອງແມ່. ແມ່ເຖົ້າບ່າວໄລນີ້. ເອີ ເປັນນັ້ນເນາະ. ອັນນີ້ເພິ່ນ ບໍ່ສະບາຍ ຕ້ອງເອີ້ນສາວ. ສາວ. ເອີ ບໍ່ສະບາຍເດ້ ກັບໄປຫາໝໍ ອ່ະ ໄປຊະເນາະ. ເອີ ໄປນຳເດ້ ເນາະ ໄປນຳເນາະ. ໂດຍເນາະ ພີ່ນ້ອງເນາະ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວນາ ຫຼືວ່າບ່າວຊຽງນາເນາະ ພີ່ນ້ອງເນາະ. ມື້ນີ້ທາງບ່າວນາເອງກະແວະວຽນເຂົ້າມາ ພີ່ນ້ອງ ມື້ນີ້ກະໄດ້ ຫຼັງຈາກບໍ່ໄດ້ມາຫຼາຍມື້ຫຼາຍວັນແລ້ວເນາະ ພີ່ນ້ອງເນາະ. ມາຫາທາງເຮືອນສາວແຕ້ວເພິ່ນ ພີ່ນ້ອງເນາະ ມາອັບເດດຄືເກົ່າເນາະ. ແລ້ວກະວັດເຮົາ ພີ່ນ້ອງເອີຍ ວັດບ້ານດົງບາງຢາງເນາະ ຂຶ້ນໂຄງຮ່າງຮຽບຮ້ອຍ ພີ່ນ້ອງເນາະ. ດຽວທາງບ່າວນາເອງກະຊິເຂົ້າໄປຫາທາງຊ່າງເພິ່ນຕິດຕາກະໂດກເຮືອນສາວແຕ້ວຢູ່ ພີ່ນ້ອງເນາະ. ຈັ່ງໃດກະຕິດຕາມເບິ່ງຊົມໄປນຳກັນເນາະ ພີ່ນ້ອງເນາະ ວ່າເປັນຈັ່ງໃດແດ່ ວ່າເຮືອນສາວແຕ້ວແລ້ວແລ້ວເນາະ ໄປຮອດໃສແດ່. ໄປ ພີ່ນ້ອງເນາະ ໄປເບິ່ງນຳກັນເດີ ພີ່ນ້ອງເນາະ. ກ່ອນອື່ນກະຝາກພໍ່ແມ່ພີ່ນ້ອງ FC ຫຼາຍໆ ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ເຂົ້າມາເບິ່ງມາຊົມ ແລ້ວກະມາກົດໄລໃຫ້ທາງບ່າວນາແດ່ເດີ ພີ່ນ້ອງເດີເນາະ. ທໍ້ແລ້ວພີ່ນ້ອງເອີຍ ຈັ່ງໃດກໍຕິດຕາມເບິ່ງໄປນຳກັນ ໄປພີ່ນ້ອງໄປ. ໂອເຄພີ່ນ້ອງເອີຍເນາະ ມາບັດນີ້ກໍໄດ້ ໂອ້ ກຳລັງຕິດຕາກະໂດບັນໄດເຮືອນຊານສາວແຕ້ວເນາະ. ຖືວ່າຂ້າງໃນນີ້ໜ້າຊິແລ້ວແລ້ວລະພີ່ນ້ອງເອີຍເນາະ. ເປັນເບີ ເປັນເບີ ຕິດໄວ້ ເພິ່ນຂຽນໄວ້ນີ້ ເພິ່ນບໍ່ໄດ້ຕິດ ເອີ ລະໂລເລເລເລີຍບໍ່ນາເອີຍ. ເປັນເບີ 4 ເບີ 5 ເບີ 6 ເບີ 7 ເບີ 3. ສະບາຍດີເດີພີ່ນ້ອງເດີ. ສະບາຍດີເດີຊ່າງເດີ. ໂອ້ ມື້ນີ້ມາເຮັດບັດມັນລູກຫຼືຫຼານ? ຫຼານ. ເອີ ຫຼານມາຕັດກະເບື້ອງໃຫ້. ຕັດກະເບື້ອງ. ເອີ ຂອງຕັດເສັດນີ້ແຫຼະ. ຄືຂຽນເປັນເລກໃຊ່ໄໝ? ອັນໂຕຕິດແລ້ວບໍ່? ອໍ ໂຕນີ້ເພິ່ນກະວ່າຕັດໃສ່ໂຕນີ້ ຂຽນໄວ້ໂຕນີ້ເນາະ ມີຊິແນວນີ້ນະ. ເອົາຄວາມຄິດເລີຍ. ເອົ້າ ຢາແນວກໍຢອດໄດ້ເນາະຊັ້ນ. ເອີ ຂ້າງໃນຖືວ່າແລ້ວບໍ່ ຢາແນວອະ? ຂ້າງໃນແລ້ວ ຮຽບຮ້ອຍແລ້ວ. ເອີ ເຫຼືອແຕ່ຫ້ອງນ້ຳ ເຫຼືອແຕ່ຫ້ອງນ້ຳ. ທາງນັ້ນກໍກຳລັງຕິດຕາ ຕັດຕາກະໂດຢູ່. ເຂົາຕໍ່ປູຜ່ານເລີຍ ໄດ້ຢູ່ບໍ່? ເຂົາຕໍ່ປູຢູ່ນີ້ຜ່ານເລີຍ ໄດ້ຢູ່ບໍ່? ດຽວເຈົ້າຈະມາເຫັນເປັນຈັ່ງໃດ? ໃສ? ເອົ້າ ລາວປູຢູ່ນີ້. ອໍ ມື້ເຈົ້າໄປວຽກນະ. ເອີ ມື້ເຈົ້າໄປວຽກນັ້ນນະ. ງາມຢູ່ ໃຊ້ໄດ້ຢູ່ ແບບນັ້ນແຫຼະ ແບບນັ້ນແຫຼະ ປູກໍໄດ້. ເພື່ອມາວ່າທັງຊ່າງໄປວຽກແບບດ່ວນເລີຍ ວ່າຖາມລູກເຈົ້ານີ້ ເປັນຈັ່ງໃດ ໃຜເປັນຫຍັງມື້ນັ້ນ? ແມ່ສາວບໍ່ສະບາຍເດ້. ໂອ້ ສາວບໍ່ສະບາຍ. ເມຍບ່າວໄລຫັ້ນແຫຼະ ນ້ອງເມຍບ່າວໄລ. ໂອ້ ເມຍບ່າວໄລ. ເມຍບ່າວໄລເປັນນ້ອງເຈົ້າ? ເມຍບ່າວໄລນີ້ເປັນນ້ອງຂອງແມ່ນີ້ ເປັນແມ່ເມຍແມ່. ເອີ ແມ່ເມຍຂອງບ່າວໄລນະເປັນນ້ອງເຈົ້າ. ເອີ ແມ່ ເປັນນ້ອງຂອງແມ່. ແມ່ເຖົ້າບ່າວໄລນີ້. ເອີ ເປັນນັ້ນເນາະ. ອັນນີ້ເພິ່ນບໍ່ສະບາຍ ຕ້ອງເອີ້ນສາວ. ສາວ. ເອີ ບໍ່ສະບາຍເດ້ ກັບໄປຫາໝໍ ອ່ະ ໄປຊະເນາະ. ເອີ ໄປນຳເດ້ ເນາະ ຕ້ອງໄປແລ້ວເນາະ. ນອນຢູ່ນາ. ອັນນັ້ນກໍຕ້ອງປະກ່ອນແລ້ວ ຕ້ອງເບິ່ງລ້ຽງກັນກ່ອນ ວ່າຊັ້ນເນາະ. ເຢັນແລ້ວບັດນີ້ ກະໂລກກະເບື້ອງເດີ້ ເຢັນບັດ. ເຈົ້າຂອງເຮືອນເພິ່ນບໍ່ຢູ່ບໍ່ແມ່ມື້ນີ້? ຢູ່ນະ. ຢູ່ບໍ່? ຮະ? ມັນກາມໄປຈັ່ງໄດ້ຖ່າຍ ປູແຜ່ນນ້ອຍນີ້ຢາກຍາກຈັກໜ້ອຍ. ແຜ່ນນ້ອຍນີ້ຍາກກວ່າແຜ່ນໃຫຍ່ບໍ່? ໂດຍ ແມ່ນ. ເຫັນວ່າຊົງແຜ່ນນ້ອຍມັນຊິສະບາຍ ບໍ່ຄືແຜ່ນໃຫຍ່ເດ້ເນາະ. ເປີະໃສ່ ເປີະໃສ່. ເຈົ້າຂອງເຮືອນເພິ່ນບໍ່ໄດ້ຢູ່ບໍ່? ຢູ່ ເພິ່ນຢູ່ທາງໃນ. ເອົາເງິນຄອມລູກນອນນີ້ນະ. ພີ່ນ້ອງເອີຍເນາະ ກໍເລີຍພາທາງ FC ແວະວຽນເຂົ້າມາອັບເດດ ຫຼືວ່າມາເບິ່ງເຮືອນທາງເພິ່ນກັນ ມື້ນີ້ກໍມາກັນສອງຄົນກັບບ່າວຊຽງນາ. ໂດຍ ສະບາຍດີເດີເນາະ. ມາເປັນຊ່ວງໃຈເພິ່ນກຳລັງກະໂລຄືກະໂລ ມັນຍາກເນາະ. ຖືວ່າບັນໄດກະປູແລ້ວເນາະ ຕາກະໂລບັນໄດກໍງາມ. ເອົາ ດຽວເລາະເຂົ້າໄປຂ້າງໃນກ່ອນ. ປາດໂທ້ ຂ້າງໃນນີ້ຖືວ່າແລ້ວແລ້ວພີ່ນ້ອງເອີຍເນາະ. ຖືວ່າຈົບແລ້ວ ຢອດຢາແນວ ທາແນວ ທາຈົນແລ້ວພີ່ນ້ອງ. ທາງຊ່າງເພິ່ນວ່າຍັງແຕ່ຫ້ອງນ້ຳເນາະພີ່ນ້ອງເນາະ ຢາແນວ ຫ້ອງນ້ຳຖືວ່າຕິດກັນແລ້ວແລ້ວ ຍັງແຕ່ຢອດຢາແນວພີ່ນ້ອງເອີຍ. ຈັ່ງໃດກໍຕິດຕາມເບິ່ງໄປນຳກັນເນາະ. ນີ້ແຫຼະພີ່ນ້ອງເອີຍເນາະ ແວະວຽນເຂົ້າມາອັບເດດບ້ານເຮືອນຊານສາວແຕ໋ວມື້ນີ້ກໍໄດ້. ຢາທີ່ອັນນັ້ນບໍ່? ຢາຄຸມເລີຍຕິ? ຄຸມບໍ່? ເຈັບທ້ອງແດ່ ແລ້ວກໍໄຂ້ ເລີຍສັກຢາໃຫ້ສອງເຂັມ. ໂອ້ ເປັນໄຂ້ເນາະ. ໄປເຮືອນພັດຍ່າງໄປຍ່າງມາ ເຮົາກໍເລີຍພາມາຢູ່ນຳ. ໄຂ້ຢາຄຸມ ໄຂ້ ເຈັບທ້ອງແລ້ວກໍໄຂ້ນຳ. ຕື່ນແດ່ ໄປທາງໃດກໍຄືເຫັນຄືເປັນນາຫຼາຍຢູ່ ເປັນບັນຍາກາດ ແຕ່ວ່າມື້ນັ້ນຄືວ່າໜາວຊິດອກ. ມື້ນັ້ນວ່າໜາວເດ້ ມື້ນັ້ນເນາະ ແມ່ເນາະ ສອງມື້ສາມມື້ພຸ້ນ ມື້ນັ້ນໜາວເຢັນຄືຝົນຊິຕົກນີ້ວ່າຊັ້ນ. ບັດພໍມາວັນນີ້ວ່າແດດຈ້າແດດຈ້າງຢູ່. ອາກາດມັນປ່ຽນ ຄົນກໍປ່ຽນ. ແນວເຮົາແນມໄປພຸ້ນກໍ ໂອ້ ຕິ ໃກ້ຊິແລ້ວແລ້ວເດ້. ດຽວບໍ່ໄດ້ຫຼາຍເດ້ນະ ເນາະ ທາງວັດ ບໍ່ຫຼາຍປານໃດເດ້ນະ. ແມ່ນ ແຕ່ເຈາະທາງຂ້າງພຸ້ນ ທາງນັ້ນ ກໍຖືວ່າງາມເນາະ ສີແດງ ຫຼັງຄາວັດບ້ານດົງຢາງ. ເພິ່ນແກ່ຫຍັງໄປກິນ? ຫຶ? ເພິ່ນແກ່ຫຍັງໄປກິນ? ແກ່ມ້ານ ເນາະ. ມີດອງບໍ່ຢູ່ບ້ານເຮົາມື້ນີ້? ມີ ມື້ນີ້ນະ. ໂດຍ ງານມື້ຄືນເດ້. ໂອ້ ມື້ຄືນນີ້ງານ. ຍັງມີດອງຢູ່ເນາະ ຄືນນີ້ງານ. ມື້ດອງ ມື້ສອງ ມື້ສາມ. ມື້ອື່ນຍັງມີອີກ? ມື້ອື່ນບໍ່ທັນມີ ເບິດເນາະ ບໍ່ທັນເຫັນນະ. ແຕ່ວ່າມີ ສອງສາມມື້ຄືດັງມາແລ້ວເນາະ. ມີແຕ່ດອງນະ ສອງສາມມື້. ທີ່ຜ່ານມານີ້ ຈົນບໍ່ທັນແລ້ວເນາະ ລຶກຢູ່ໃດ ນັ້ນແຫຼະ ດອງອີ່ຫຼີເນາະ ດອງອີ່ຫຼີ ດອງກໍດອງອີ່ຫຼີ ເມື່ອວານກໍສາມ ສາມດອງເດ້ ຊິງຈົນເມື່ອຍກິນ ເຮົາບໍ່ຢາກໄປກໍຊ່ອຍເພິ່ນຊື່ໆໄດ້ ແລ້ວກໍມາ ບ້ານເຮົາກໍມີແຫຼະໄປ ຊິງຈົນບໍ່ຢາກພຸ້ນແຫຼະພີ່ນ້ອງ ບ້ານນະຄອນໂຄກ ເມື່ອວານກໍສອງ ແລ້ວກໍ ເຂົາເຈົ້າແຕ່ງງານເນາະ ຄົນຕາຍອີກ ບ້ານນະຄອນໂຄກ ໂອ້ ບໍ່ທັນໄດ້ໄປຊ້ຳນະ ສຳປີສຳພັນເນາະ ບໍ່ຈັກງານບຸນ ຈັກງານດອງ ງານສົບ ງານສາລະພັດ ນີ້ແຕ່ງານພີ່ນ້ອງເອີຍ ທາງບ້ານລູກຄົນຕາຍ ໄປຕາຍມາແຕ່ໄທນະ ຫາກໍຈົບງານບຸນ ຈົບງານບຸນເລີຍ ມີຄົນຕາຍມາແຕ່ໄທ ທາງນັ້ນນີ້ ມີແຕ່ຕາຍມາແຕ່ໄທຫຼາຍກວ່າເນາະ ນີ້ບໍ່ຄ່ອຍມີເດ້ ຢູ່ບ້ານທີ່ບໍ່ຄ່ອຍມີ ບໍ່ຄ່ອຍມີ ບໍ່ມີເລີຍແຫຼະ ຕັ້ງແຕ່ເກີດມານີ້ບໍ່ມີ ເພິ່ນ ດຽວມັນຈະໄທແບບ ນອນແລ້ວໄຫຼໄປເລີຍນະ ຂາດແບບວ່ານອນແລ້ວບໍ່ຈັກຕື່ນເລີຍນະ ໄປທ່ຽວເລີຍເນາະ ໄດ້ໄປ ເຖົ້າແລ້ວບໍ່? ບໍ່ນະ ບໍ່ທັນເຖົ້າດອກເນາະ ຄັນເຮັດງານໄດ້ກໍໄດ້ເນາະ 30 ປາຍ 30 ປາຍ 40 ພໍ 30 ປາຍປີ ອັນນະ ກຳລັງຫັນກຳລັງແຮງຫັ້ນແຫຼະ ຈະເລີຍພະຍາດໃຜພະຍາດລາວເນາະ ເຮັດໄປເທື່ອເລັກເທື່ອນ້ອຍກໍແລ້ວໄປນຳເດ້ເນາະ ໂອ້ ພີ່ນ້ອງເອີຍ ແນ່ຫຍັງແນ່ ກໍໄດ້ມາມື້ວານ ມື້ສອງມື້ຕິດຕໍ່ກັນກໍໄດ້ໜ້ອຍໜຶ່ງ ກໍໄປດອງອີກ ໂອ້ ແລ້ວກໍມາໄດ້ມື້ວານນີ້ ຫາກໍມາ ແລ້ວກໍມື້ນີ້ເນາະ ອັນດອງຫຼາຍ ໄປອີກ ມັນມີ ເວົ້າແລ້ວ ຕ້ອງໄດ້ໂຈະເນາະ ເປັນຕຸ້ມຕຸ້ມຕຸ້ມຢູ່ ເຮົາກະບໍ່ຮອດສອງມື້ສອງຄືນກໍບໍ່ແລ້ວເດ້ດອງນີ້ ສອງມື້ກັບສອງມື້ ຄືນໜຶ່ງກັບສອງມື້ ຄືນໜຶ່ງກັບສອງມື້ ຄືນແຈ້ງແລ້ວກະມື້ວານແລ້ວກະມື້ນີ້ອີກ ຄືນໜຶ່ງສອງມື້ ໄດ້ພັກຜ່ອນຢູ່ດອກຫວາ ພັກຜ່ອນຢູ່ບໍ່ ໄດ້ນອນພັກຜ່ອນຢູ່ດອກຫວາ ອັນນີ້ຫັ້ນໄດ້ນອນຢູ່ ແຕ່ວ່າເມື່ອຄືນລູກໄຂ້ເດ້ ກໍເລີຍບໍ່ໄດ້ໄປ ເອົາ ຊັ້ນກະໄປກິນໄປຫຍັງມ່ວນນຳໝູ່ຫັ້ນແຫຼະ ພໍຮອດເວລາໜຶ້ງເຂົ້າກະໜຶ້ງເຂົ້ານະ ໜຶ້ງເຂົ້າກະບ່າຍ 3 ເຄິ່ງກະຄືໜຶ້ງເຂົ້າ ໂອ້ ທັງສາມຄົນຖືວ່າສຸດຍອດເດ້ພີ່ນ້ອງເອີຍ ຍາມເປັນງານເປັນຫຍັງກະຊ່ອຍວຽກເຂົາເຈົ້າ ຕື່ນເຊົ້າມາ ມາເຮັດວຽກ ເສຍສະຫຼະເມື່ອຄືນແລ້ວ ບໍ່ໄດ້ຊ່ອຍເລີຍງານນີ້ ລູກເປັນໄຂ້ເນາະ ຢູ່ນຳລູກເລີຍ ແມ່ນນະ ວຽກຄືເກົ່າຕາມເຄີຍ ຍ່າງໄປຍ່າງມາລະວັງເຕະຕາກະໂຫຼດມັນແຕກເດ້ເນາະ ນີ້ຍັງບໍ່ໄດ້ມີແຕ່ມາ ໂອ້ ພີ່ນ້ອງເອີຍເນາະ ປ້າ ທາງສາວແຕວລາວກໍຢູ່ພີ່ນ້ອງ ຍັງຢູ່ໃນກະຕ໊ອບພຸ້ນເນາະ ເພິ່ນຍັງບໍ່ໄດ້ອອກມາຂ້າງນອກພີ່ນ້ອງເອີຍ ມື້ນີ້ກໍໄດ້ ເພິ່ນນະຊິກ່ອມລູກເພິ່ນນອນເນາະພີ່ນ້ອງເນາະ ໄດ້ຍິນແຕ່ສຽງວ່າຊັ້ນ ໝາກຟືນໝາກໄຟເພິ່ນກໍ ໂອ້ ຖືວ່າໃຫຍ່ເຕີບແລ້ວພີ່ນ້ອງເອີຍເນາະ. ເຈ ນີ້ແຫຼະພີ່ນ້ອງເນາະ ແຕ່ລະມື້ແຕ່ລະເວັນພີ່ນ້ອງເອີຍເນາະ ມື້ວານນີ້ກໍໄປຫາທາງນ້ອງບຸນທະວີເພິ່ນພີ່ນ້ອງເອີຍເນາະ ທາງບ້ານນາເອງກະກາຍທາງບ້ານດົງບາງຢາງນີ້ແຫຼະພີ່ນ້ອງເອີຍເນາະ ແຕ່ບໍ່ໄດ້ແວະມາອັບເດດບ້ານເຮືອນຊານສາວແຕວສອງສາມມື້ແລ້ວພີ່ນ້ອງເອີຍເນາະ. ມີແຕ່ໄປຫາທາງນ້ອງດາວ ແລ້ວກະນ້ອງຊາຍຫຼ້າເນາະພີ່ນ້ອງເນາະ ໄປທາງນັ້ນ ແລ້ວກະໄປຫານ້ອງບຸນທະວີແດ່ພີ່ນ້ອງເອີຍ ມື້ວານນີ້ກໍໄດ້ ຍັງອັບເດດລົງກໍບໍ່ທັນເນາະພີ່ນ້ອງເນາະ ໂທລະສັບປານາເອງກໍລົງຄລິບຊ້າພີ່ນ້ອງເອີຍ ເຕີມເນັດ ຊິຖືກຊິແພງກະລົງຄລິບຊ້າຄືເກົ່າເນາະພີ່ນ້ອງເນາະ ທາງວານາເອງກະໄດ້ແຕ່ລໍພີ່ນ້ອງເອີຍ ໃຈເຢັນ ຖ້າຜູ້ໃດໃຈຮ້ອນກະບໍ່ໄດ້ເນາະພີ່ນ້ອງເນາະ ເຕີມເນັດກະພຸ້ນແຫຼະພີ່ນ້ອງເນາະ 200,000 ແຕ່ລະມື້ ແຕ່ລະເດືອນຫັ້ນນະ ຕາແມັດ 200,000 ພີ່ນ້ອງເອີຍ. ກະຍັງລົງຄລິບຊ້າຢູ່ເນາະພີ່ນ້ອງເນາະ ຈັ່ງໃດກະອົດໃຈລໍເນາະພີ່ນ້ອງເນາະ ເບິ່ງຊົມໃຫ້ທາງບ່າວນາແດ່ເດີພີ່ນ້ອງເດີເນາະ. ທາງບ່າວນາເອງກະມາ ເລີ່ມໄປກະເລີ່ມທໍ້ແລ້ວພີ່ນ້ອງເນາະ ເພາະວ່າອາກາດກະເລີ່ມປ່ຽນພີ່ນ້ອງເອີຍ. ເພາະວ່າທາງບ່າວນາເອງກະຂີ່ລົດຈັກແດ່ ໄປນຳອ້າຍແດ່ວ່າຊັ້ນ ກະເລີຍ ຕາກະໂດບັນໄດນີ້ກໍງາມເດ້ພີ່ນ້ອງເອີຍເນາະ ລາຍງາມພີ່ນ້ອງເອີຍ. ມີລະບຽງອີກບັດນີ້ ວ້າໂທ້ ແຮງງາມພີ່ນ້ອງເນາະ ແລ້ວແຕ່ອະນາຄົດເພິ່ນບອກ ເພິ່ນແຫຼະ ມີຫາເງິນໄດ້ ຫຼືມີວຽກເນາະພີ່ນ້ອງເນາະ ມີງົບມີທຶນ ກະເຮັດລະບຽງອອກມາອີກໜ້ອຍໜຶ່ງ ກະງາມໄດ້ຄືກັນພີ່ນ້ອງເອີຍເນາະ. ສ່ຳນີ້ກະງາມແລ້ວລະ ພໍຢູ່ພໍກິນ ມີແຕ່ວ່າຫາເງິນຊື້ເຂົ້າຊື້ນ້ຳ ທາງຜູ້ຫຼັກຜູ້ໃຫຍ່ເພິ່ນກະເຕັມໃຈເຮັດໃຫ້ເນາະພີ່ນ້ອງເນາະ. ກະດີໃຈນຳທາງສາວແຕວເພິ່ນຢູ່ ທີ່ໄດ້ເຮືອນງາມເນາະ ເຮືອນຢູ່ເຮືອນເຊົາພີ່ນ້ອງເອີຍ. ແຕ່ກີ້ບ້ານເຮືອນຊານເພິ່ນກະຫຼາຍໆທ່ານ ຫຼາຍໆ FC ກະຄືຊິຮູ້ ຄືຊິເຫັນຫັ້ນແຫຼະເນາະພີ່ນ້ອງເນາະ ວ່າຄວາມເປັນຢູ່ໄປມາຂອງທາງສາວແຕວເພິ່ນ. ໂອ້ ທາງວັດກະ ມື້ນີ້ໜ້າຊິແລ້ວຢູ່ພີ່ນ້ອງເນາະ ມຸງກະເບື້ອງນີ້ ເປັນຫຼັງຄາສີແດງ ເປັນງົບທາງອ້າຍຕຽງເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ອັນນີ້ແລ້ວແມ່ນ ຈົບເລີຍບໍ່ບັດນີ້? ຈົບບໍລິບູນເລີຍ. ເກັບສີ ເກັບສີຕໍ່ໃຫ້ມັນຈົບບໍລິບູນຕໍ່. ຈົບຄັກບາດນີ້ ຍັງຊິຕິດອັນກະໂຫຼຊີ້ນະພີ່ນ້ອງເອີຍເນາະ. ກະໂຫຼນີ້ຖືວ່າພໍຢູ່ ພໍຢູ່ແລ້ວເນາະ. ກະໂຫຼນີ້ຖືວ່າພໍຢູ່. ກະໂຫຼສີຂາວນີ້ກໍພໍສອງແຜ່ນນັ້ນແຫຼະ ວ່າຕັດເອົາສີນັ້ນໃສ່. ໂອ້ ເພິ່ນບອກບໍ່? ຜູ້ຫຼານຫັ້ນແຫຼະບອກວ່າບໍ່ພໍ ມັນໝົດແລ້ວເດ້. ຖາມແຕ່ວ່າເອົາສີນັ້ນໃສ່ບໍ່ໃຫ້ນຳ. ສີມັນໃສ່ເນາະ ສີນ້ຳຕານນັ້ນແຫຼະສອງແຜ່ນ. ບໍ່ພໍສອງແຜ່ນ ບໍ່ພໍເດ້ພີ່ນ້ອງເນາະ. ໂອເຄ ສີຂາວຍັງສອງແຜ່ນເນາະ ຍັງບໍ່ພໍ. ແລ້ວສີນ້ຳຕານໃສ່ກໍໄດ້ຄືກັນ ກວ່າມັນຢູ່ເຊິງບັນໄດຢູ່ເດ້. ຜູ້ໃດເດ້ຢູ່ເພິ່ນ ແພງລະ ແພງລະເທົ່າໃດ ປະຕູເນາະ. ປະຕູ ຕົວໄລ່ໄດ້ສ່ຳນີ້ກໍໄດ້. ໂອເຄ ງົວກໍບໍ່ເຂົ້າໃກ້ກະ ອັນນັ້ນ ປິດໄວ້ຄັກ. ຖືວ່າດີກວ່າແຕ່ກ່ອນຫຼາຍແລ້ວ ກໍໄດ້ໂຊກດີ ມີຊ່ອຍມາຈົນຮອດປັດຈຸບັນນີ້ກໍໄດ້ເນາະ ຈົນໄດ້ເປັນເຮືອນເປັນຊານແລ້ວ. ເຮືອນຫຼັງບ້ານງາມໆ ແບບນີ້ ແມ່ນໆ ມັນເປັນສີຂາວເນາະ ຂາວຕາກະໂຫຼເລີຍ. ຂາວຕາກະໂຫຼເລີຍ. ແມ່ນ. ມັນແດດທີ່ເຫຼືອຄືວ່າກ່ອມນອນກ່ອມຫຍັງ ເຫຼືອມຕາເລີຍ. ຮ້ອນເນາະ. ດຽວລາວຊິຂຶ້ນຊ່ວງສົງການນີ້ຈ້ະ. ໃຜ? ແລ້ວຖ້າຂຶ້ນຊ່ວງສົງການ ເຫັນບໍ່? ຂຶ້ນກ່ອນສົງການໄປຊະ. ເບິດເດືອນນີ້ເດ້ເນາະແມ່ເນາະ. ໂດຍ ເບິດເດືອນນີ້ ເບິດເດືອນນີ້ ເບິດວັນທີ ເບິດເດືອນນີ້ ໝົດວັນທີແລ້ວ. ເອົ້າ 13 14 ກໍສົງການແລ້ວ ເລີ່ມແລ້ວເນາະ. ເປັນວັນແລ້ວ ບ້ານເຮົາ. ໃຄແຕ່ເຮັດວຽກຢູ່ຮົ່ມເນາະ ຄັນຢູ່ແດດຮ້ອນແລ້ວ ອາກາດຮ້ອນອ້າວແລ້ວມັນ. ຢູ່ຮົ່ມເນາະ. ນີ້ແຫຼະ ພີ່ນ້ອງ ເຮົາກໍເລີຍເຂົ້າມາ. ພີ່ນ້ອງເນາະ ໂອເຄເດີພີ່ນ້ອງເດີ ເນາະ ທາງບ່າວນາເອງກະຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ. ບັນຍາກາດບ້ານເຮືອນຊານສາວແຕ້ວກະຍັງຄືເກົ່າພີ່ນ້ອງເອີຍ ແຕ່ເຮືອນຊານນີ້ໃກ້ຊິແລ້ວແລ້ວພີ່ນ້ອງເອີຍເນາະ ໃກ້ຊິປິດຈອບແລ້ວ. ຍັງແຕ່ເກັບສີ ແລ້ວກະທາຕາກະໂລ ແລ້ວກະແລ້ວພີ່ນ້ອງເອີຍເນາະ. ເອົາກ້ອງລູກນອນນະ ສະບາຍດີເດີສາວແຕ້ວເດີ. ຮ້ອນເນາະສາວແຕ້ວມື້ນີ້. ລຸຍກິນນ້ຳນະ. ປ້າດໂທ້ ຮ້ອນ ເອົ້າ ພີ່ນ້ອງເອີຍ. ມື້ນີ້ບໍ່ທັນໄດ້ມີໃຜເນາະ ສາວແຕ້ວເນາະ ສ່ຳນ້ອຍສ່ຳນີ້ມັນ ແມ່ນໆ ເຂົາເຈົ້າຄືແມວ ຍ່າງໄປຍ່າງມາ ມັນເຕະເລີຍເນາະ. ອັນຈັ່ງໃດກໍ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວນາເອງກະຄືຊິໄດ້ຂໍຈົບຄລິບລົງໄປກ່ອນເນາະ ພີ່ນ້ອງເນາະ. ດຽວມາຕໍ່ອີກ EP 2 ພີ່ນ້ອງເນາະ ທາງສາວແຕ້ວເພິ່ນຊິຍອດດາແນວບໍ່ ຫຼືວ່າຈັ່ງໃດ ຕິດຕາມເບິ່ງໄປນຳກັນເນາະ ພີ່ນ້ອງເນາະ. ສະບາຍດີ ສະບາຍດີພີ່ນ້ອງເນາະ ໂດຍ ສະບາຍດີ.